ດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດວັນຄານເນາະ ມື້ນີ້ວັນທີ 18 ຄືວ່າຕອນນີ້ກະເວລາ 2 ໂມງຕົງທຸກຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງໜອງໜຽງເນາະ. ມື້ນີ້ກໍຊິພາທຸກຄົນອອກໄປທີ່ ມຊ ເນາະ ຫຼືວ່າມະຫາວິທະຍາໄລແຫ່ງຊາດ ອອກໄປເບິ່ງບັນຍາກາດທີ່ ມຊ ເນາະ. ຊ່ວງນີ້ກໍມີການແຂ່ງກິລາແຫ່ງຊາດຢູ່ໃນສະໜາມກິລາ ມຊ ກໍຊິພາທຸກຄົນລັດອອກໄປທາງຜາຂາວນີ້ເລີຍ ພາທຸກຄົນຊົມບັນຍາກາດເສັ້ນທາງທາງນີ້ເລີຍເນາະ. ກໍບໍ່ໄດ້ພາທຸກຄົນມາເສັ້ນນີ້ດົນລະ ກໍຊິພາແວ່ມາ. ພາທຸກຄົນລັດອອກມາທາງນີ້ເນາະ ທາງໜອງໜຽງ ໜອງໜຽງຕໍ່ໃສ່ຜາຂາວ ສຳລັບເສັ້ນທາງ. ສຳລັບເສັ້ນທາງນີ້ກໍເປັນອີກເສັ້ນທາງໜຶ່ງເນາະ ເສັ້ນທາງລັດ ເຊິ່ງວ່າຈະເປັນເສັ້ນທາງຂະໜານກັບຖະໜົນໄກສອນ ພົມວິຫານ. ສຳລັບຜູ້ໃດຈະເດີນທາງຈາກສີ່ແຍກໄຟແດງດົງໂດກ ເຂົ້າມາທີ່ຫຼັກ 5 ຫຼືວ່າເຂດຫໍປະຊຸມເນາະ ກໍສາມາດລັດເຂົ້າມາເສັ້ນນີ້ໄດ້ ກໍຊິສອດໜອງໜຽງ. ເສັ້ນທາງນີ້ກະກຳລັງມີການຂະຫຍາຍຕົວຂອງຕຶກອາຄານຕ່າງໆເນາະ ຫຼາຍໆຢ່າງ ບໍ່ວ່າເປັນບ້ານເຮືອນອາຄານ ຢ່າງທີ່ເຮົາເຫັນນີ້ເນາະ ຂວາມືເຮົາກໍຖືວ່າມີການກໍ່ສ້າງຕຶກສູງປະມານ 10 ຊັ້ນເນາະທຸກຄົນ. ໜ້າຈະເປັນໂຮງແຮມ ໜ້າຈະເປັນໂຮງແຮມ ຫຼື ອາພາດເມັນເນາະ. ກໍມີຫຼາຍໆຢ່າງທີ່ກຳລັງມາຕັ້ງໃນເຂດນີ້ ທັງເຮືອນ ບ້ານເຮືອນກໍມີແຕ່ຫຼັງໃຫຍ່ໆ ເຂົ້າໄປຊອຍນີ້ກໍມີແຕ່ຫຼັງໃຫຍ່ໆ ຄືເຮົາເຫັນນີ້. ມີຮ້ານຂາຍລົດພ້ອມ ເຂດໜອງໜຽງເນາະບ່ອນນີ້. ເດັກນ້ອຍມາສີດເບັດ. ມື້ນີ້ກໍຖືວ່າອາກາດຄ່ອນຂ້າງເຢັນເນາະ ເລີ່ມໜາວແລ້ວທຸກຄົນ. ຕອນນີ້ອຸນຫະພູມປະມານ 22 23 ອົງສານີ້ແຫຼະ ຊ່ວງກາງເວັນເນາະ. ກາງຄືນກໍຊິປະມານຢູ່ 18 ຫາ 20 ທຸກຄົນ ຊ່ວງນີ້. ກໍມີທັງເດີ່ນບ້ານຫຍ້າທຽມເນາະ ຊ້າຍມືຂອງເຮົານີ້ກໍຖືວ່າເປັນ ມີປ້າຍຕິດ ເຂົາເຈົ້າຈະເຮັດເປັນດິນແບ່ງຂາຍເນາະ ສຳລັບຢູ່ບ່ອນນີ້. ກໍມີທັງໂຮງຮຽນ ໂຮງຮຽນໃຫຍ່ເລີຍເນາະ ຢູ່ທາງຂວາມື. ໂອ້ ບ່ອນນີ້ມີແຕ່ເຮືອນຫຼັງໃຫຍ່. ບ່ອນຂວາມືຂອງເຮົານີ້ເນາະ ຈະເປັນໂຮງຮຽນ ໂຮງຮຽນໃຫຍ່ເລີຍ. ອາດຈະເປັນແບບຄ້າຍໆໂຮງຮຽນນານາຊາດເລີຍເດ້. ກະເຮືອນອີກເນາະ. ຢູ່ໃນນີ້ກໍຍັງມີດິນເປົ່າວ່າງຫຼາຍເນາະ ແຕ່ວ່າໂຄງການກໍເລີ່ມເຂົ້າມາຫຼາຍ ຫຼາຍພື້ນທີ່ແລ້ວທຸກຄົນນີ້. ຄືບ່ອນນີ້ກະຖືວ່າເລີ່ມຊິລົງເສົາເຂັມອີກແລ້ວນີ້ ບ່ອນຊ້າຍມືເຮົານີ້. ທາງເຂົ້າພັດຕາຄານແກ້ວມີໄຊ ກໍເປັນພັດຕາຄານໃຫຍ່. ຊ້າຍມືເຮົາກໍເປັນສູນໃຫຍ່ຂອງອັນນີ້ເນາະ ຂອງແທັກຊີ ແທັກຊີແຊງ SM ຂອງແບຣນລົດວິນຟາສເນາະ ລົດໄຟຟ້າທີ່ເຮົາເຫັນ ເຂົາຈະເອົາມາຂາຍໃຫ້ດາວເນາະ ໃຫ້ດາວ ແລ້ວກະໃຫ້ອັນນັ້ນ ແອັບແລ່ນແທັກຊີຟຣີ 2 ປີ ສຳລັບລົດວິນຟາສນີ້ ຊື້ໄປແລ້ວກະສາມາດແລ່ນແທັກຊີໄດ້. ເຮົາກະຊິລ້ຽວຊ້າຍຢູ່ບ່ອນນີ້. ນີ້ເນາະ ເສັ້ນທາງນີ້ກະຊິສອດອອກແຄມໃກ້ກັບອັນທະນາຄານພົງສະຫວັນ ແມ່ນບໍ່? ບໍ່ຈື່ປານໃດ. ມີແຕ່ເຮືອນຫຼັງໃຫຍ່ຫຼັງງາມເລີຍບ່ອນນີ້. ຜາຂາວເລີຍເດ້ນີ້ ບ້ານຜາຂາວນີ້ກວ້າງເດ້ທຸກຄົນ. ນີ້ກໍໜ້າຈະແມ່ນຜາຂາວອີກບ່ອນນີ້ ບ້ານຜາຂາວກວມສອງເສັ້ນທາງເລີຍ ສອງຂ້າງທາງເລີຍເນາະ. ເຮົາກໍສອດອອກມາຖະໜົນໄກສອນ ພົມວິຫານ ຂ້າງໆກັບທະນາຄານພົງສະຫວັນ. ທາງໜ້າເຮົາກໍເປັນທະນາຄານສົ່ງເສີມກະສິກຳເນາະ ຕົວສີຂຽວໆ. ບັນຍາກາດເສັ້ນທາງມື້ນີ້ກໍຖືວ່າຊ່ວງ 2 ໂມງເນາະ ລົດກໍຍັງໂລ່ງ. 3 ໂມງຂຶ້ນໄປນີ້ກໍເລີ່ມເຕັມເສັ້ນທາງເນາະ 4 ໂມງກໍເລີ່ມຕິດ 4 ໂມງຫາ 7 ໂມງ ຖືວ່າລົດຈະຫຼາຍເສັ້ນທາງນີ້. ໂຄງການ BRT ກໍຍັງດຳເນີນການກໍ່ສ້າງຢູ່ເນາະທຸກຄົນ ກໍຍັງບໍ່ແລ້ວ ການວາງລະບົບຕ່າງໆທີ່ເຮົາເຫັນ. ນີ້ກໍເປັນໂຮງຮຽນນານາຊາດອອສກາ ຂວາມືເຮົາ. ເຂດຫຼັກ 9 ເນາະບ່ອນນີ້ ຫຼັກ 9 ປາຂາວ ຊ່າງຄູ ຂວາມືກໍເປັນຕະຫຼາດ ຕະຫຼາດຈີນ ຂາຍເຄື່ອງວັດສະດຸກໍ່ສ້າງ. ທາງໜ້າເຮົາກໍເປັນໄຟແດງດົງໂດກແລ້ວເນາະທຸກຄົນ ກໍຊິພາທຸກຄົນລ້ຽວຊ້າຍລົງໄປທາງຊ່າງຄູ ເຂົ້າໄປ ມຊ ເນາະ ໄປເບິ່ງທີ່ສະໜາມກິລາ ມຊ. ທຸກຄົນ ລົດກໍຫຼາຍຕາມເຄີຍເນາະ ເສັ້ນທາງນີ້. ຫຼາຍຕາມເຄີຍ ເພາະວ່າເສັ້ນທາງນີ້ມັນເປັນເສັ້ນທາງຫຼັກ ມາຈາກຫຼາຍທີບຫຼາຍແດນ ເຂົ້າມາແລ່ນເສັ້ນທາງນີ້ ເພາະວ່າຈະມາຈາກເສັ້ນທາງສາຍເໜືອ ທັງລົດບັນທຸກ ທັງລົດໂດຍສານແລ່ນເສັ້ນທາງນີ້. BRT ກໍຍັງດຳເນີນການຢູ່ເນາະ. ຈັກມັນຊິອອກໄປມາໃນລັກສະນະໃດເນາະ BRT ນີ້. ເຫັນວ່າໃຫ້ມີການປ່ຽນແປງຫຼາຍໆຢ່າງເນາະ. ຖ້າເບິ່ງນຳກັນວ່າຊິເປັນລະບົບໃດ. ໂອ້ ບ່ອນນີ້ກໍມີການກໍ່ສ້າງສາອີກ. ຕົວນີ້ກໍເປັນສະຖານີກຳລັງກໍ່ສ້າງ ຕອນນີ້ກໍ ທາງນັ້ນກໍເປັນຕຶກໂຄງການໃໝ່ເນາະ ເປັນຕຶກ. ເປັນຕຶກຫຼັງໃຫຍ່ຜຸດຂຶ້ນມາອີກທຸກຄົນ ຊ້າຍມືເນາະ ສູງປະມານ 15 16 ຊັ້ນນີ້. ເປັນບັນຍາກາດເສັ້ນທາງດົງໂດກເນາະ ມະຫາໄລແຫ່ງຊາດ. ດຽວເຮົາຊິເຂົ້າໄປທາງຕະຫຼາດເຂດເນາະ. ຊິພາທຸກຄົນເຂົ້າໄປທາງວິທະຍາໄລຂົງຈື້ ລົງໄປທາງເສັ້ນທີ່ວ່າຊອດຕະຫຼາດເຂດເນາະ ແລ້ວຈັ່ງຊິອ້ອມຂຶ້ນມາສະໜາມກິລາ. ເຂດນີ້ກໍມີຫຼາຍໆຢ່າງ. ນີ້ກໍເປັນທາງອອກອີກທາງໜຶ່ງທີ່ອອກຈາກມະຫາໄລແຫ່ງຊາດ. ໂອ້ ສະຖານີຕົວນີ້ ສະຖານີໃຫຍ່ທຸກຄົນນີ້ກໍ ໂອ້ ບ່ອນນີ້ກໍມີການລ້ອມຮົ້ວ ມີໂຄງການອີກ. ໂອ້ ໂຄງການເຮັດປະຕູໂຂງ ໜ້າຈະແມ່ນບ່ອນນີ້ເນາະ ທີ່ໃຊ້ງົບ 160,000 ໂດລາເນາະ. ໂອ້ ມີແຕ່ລົດໃຫຍ່ບ່ອນນີ້. ເສັ້ນນີ້ເຮົາສາມາດໄປຊື່ໄດ້ເນາະ ຖ້າໄຟແດງບໍ່ມີລົດອອກມາ. ມີແຕ່ຮ້ານໂທລະສັບນະ ຊ້າຍມືນີ້ເຕັມ. ນີ້ ບ່ອນນີ້ກໍມີການກໍ່ສ້າງຕຶກອີກ. ວຽກງານການກໍ່ສ້າງນີ້ ຖືວ່າວຽກແຮງງານນີ້ຖືວ່າມີຫຼາຍເນາະ ຈົນບໍ່ພໍພຸ້ນລະ. ຂວາມືນີ້ກໍເປັນວິທະຍາໄລຈີນເນາະ ວິທະຍາໄລມິດຕະພາບລາວຈີນ ຂົງຈື້. ທັງໜາວທັງຝົນຕົກປ່ອຍໆໜ້ອຍໜຶ່ງທຸກຄົນ. ພາທຸກຄົນມາເບິ່ງບັນຍາກາດມະຫາໄລແຫ່ງຊາດເລີຍເນາະ. ຊ່ວງນີ້ກໍຖືວ່າເປັນຊ່ວງທີ່ເຂົາເຈົ້າເຂົ້າຮຽນ ກໍຊິມີນັກສຶກສາ ມາ ທະຍາໄລແຫ່ງຊາດ ບາດໃດຄິດຮອດຄາວຕົວເອງຮຽນເນາະ ມາບ່ອນນີ້ ໂອ້ ຄຶກຄັກຂະໜາດ. ສະໄໝກ່ອນ 2010 2011 12 ກໍ ໂອ້ຍ ພິລຶກຢູ່ນີ້ ຄ້າຂາຍຫຍັງກະດີໄປເບິດ. ນີ້ເຂົາເຈົ້າກະຮຽນເນາະ ລົດມາຈອດເຕັມນີ້. ແຖວນີ້ກະທຸລະກິດຈີນກະເຂົ້າມາຄ້າຂາຍຫຼາຍບ່ອນນີ້. ໂອ້ ລົດເຕັມເລີຍ. ເຂົ້າໄປກິນໝີ່ເຊຍ ຈັ່ງຊິອອກໄປເດີ່ນກິລາ. ເບິ່ງ ເຂົ້າໄປເບິ່ງກ່ອນ ເຂົາເຈົ້າເຮັດຫຍັງ ຄືວ່າຄົນຫຼາຍແທ້. ຫຼາຍຂະໜາດທຸກຄົນມື້ນີ້ ແປກໆເລີຍບ່ອນ. ດຽວຊິເຂົ້າໄປກິນໝີ່ເຊຍ. ເຫັນບໍ່ທຸກຄົນ ຮ້ານໂທລະສັບ ຮ້ານເປັນຫ້ອງລັອກນ້ອຍໆ ນ້ອຍໆ ທີ່ຢູ່ຂວາມືເຮົາທາງໜ້າຫັ້ນນະ. ບ່າວແມນໄຊເຄີຍໂທຖາມຄ່າເຊົ່າ ອັນ 120,000 ເນາະ ບໍ່ ຄິດວ່າຊິປະມານ 6-7 ໝື່ນ 120,000. ໂອ້ ບໍ່ຮູ້ວ່າຊິຄ້າຂາຍຫຍັງຊິໄດ້ກຳໄລ. ນີ້ຮ້ານໂທລະສັບ ເຂົາເຈົ້າມາເຊົ່າເສີຍ 120,000 ພຸ້ນນະ. ເຂົ້າມາກິນໝີ່ເຊຍກະ ໄປກັນຕໍ່ທຸກຄົນ. ເຮົາຊິຂຶ້ນໄປທີ່ສະໜາມກິລາຂອງ ມຊ ເນາະ ເປັນສະໜາມເຕະບານເນາະ. ເສັ້ນທາງນີ້ກະເສັ້ນທາງຂຶ້ນ ອ້ອມຂຶ້ນໄປຕະຫຼາດເຂດ. ບ່ອນນີ້ກໍມີການລ້ອມຮົ້ວ ໜ້າຈະມີໂຄງການອີກເນາະ ຫຼືວ່າບ່ອນນີ້ບໍ ເຂົາເຈົ້າຈະເຮັດເປັນຫໍພັກນັກສຶກສາ. ນີ້ບ່ອນນີ້ເຂົາເຈົ້າມີການກໍ່ສ້າງ. ດຽວເຮົາຊິເຂົ້າໄປທີ່ສະໜາມກິລາ ມຊ ນີ້ທຸກຄົນ ຊ້າຍມືເຮົານີ້ເນາະ. ມີບ່ອນຈອດລົດຢູ່ບໍ່? ບໍ່ຮູ້ວ່າແຂວງໃດເຈີກັບແຂວງໃດມື້ນີ້ ເຮົາເຂົ້າມາເບິ່ງກັນ. ດຽວຍ່າງເຂົ້າມາເບິ່ງກັນທຸກຄົນ ບໍ່ຮູ້ວ່າມື້ນີ້ເປັນທີມໃດມີແຂ່ງເນາະ. ບໍ່ເຄີຍເຂົ້າມາສະໜາມກິລານີ້ຈັກເທື່ອ. ດຽວຍ່າງຂຶ້ນໄປເບິ່ງຢູ່ອັດຖະຈັນເບິ່ງກ່ອນ. ມີເດັກນ້ອຍເນາະ ເຂົາເຈົ້າຊ້ອມກິລາ. ໂອ້ ຂອບນີ້ກໍໃຊ້ໄດ້ຫຼາຍປີຂະໜາດ. ນີ້ເຂົາເຈົ້າຕີເສັ້ນຊື່ໆເດ້ນີ້ ຢາງໂຕລູ່ວິ່ງນີ້ໂຕເກົ່າ. ດຽວຊິຍ່າງຂຶ້ນໄປເບິ່ງຢູ່ອັດສະຈັນເບິ່ງເນາະ ຈະເຫັນມຸມຂອງສະໜາມກິລາແຫ່ງຊາດ ສະໜາມກິລາຂອງມະຫາໄລແຫ່ງຊາດທຸກຄົນ ບໍ່ແມ່ນສະໜາມກິລາແຫ່ງຊາດ. ດຽວຍ່າງໄປເບິ່ງກັນ. ນີ້ກໍເປັນເດີ່ນກິລາຂອງ ມຊ ທຸກຄົນ ຄັ້ງທຳອິດເນາະ ຂຶ້ນມານັ່ງຢູ່ນີ້. ດຽວຖ້າເບິ່ງ ຕອນນີ້ເວລາ 2 ໂມງປາຍ ເບິ່ງວ່າທີມໃດເຂົາເຈົ້າແຂ່ງຂັນມື້ນີ້. ກໍຊິເປັນການແຂ່ງຂັນຂອງນັກກິລາຍິງເນາະທຸກຄົນ ເຕະບານຍິງ. ເຮົາກໍຊິບໍ່ໄດ້ເບິ່ງມື້ນີ້ ຊິອອກໄປແລ້ວເນາະ. ຊິໄປເບິ່ງເຕະບານຊາຍຢູ່ແຖວຫຼັກ 5 ເນາະ ສະໜາມກິລາຂອງກະຊວງປ້ອງກັນປະເທດເນາະ ຢູ່ແຖວກົມພະລາພຸ້ນລະ. ກະຊິປະມານນີ້ທຸກຄົນ ສຳລັບໃນຄລິບນີ້ ສຳລັບຢູ່ທີ່ສະໜາມກິລາຂອງມະຫາໄລແຫ່ງຊາດ ກະຊິມີແຕ່ເຕະບານຍິງເນາະ ເຮົາກະເລີຍຊິບໍ່ໄດ້ເບິ່ງ ກະຊິອອກໄປຫາເບິ່ງບານຊາຍ ເຂົ້າໄປແຖວຫຼັກ 5 ແຖວກົມພະລາພຸ້ນແຫຼະທຸກຄົນ. ກະຊິປະມານນີ້ສຳລັບການຖ່າຍຄລິບໃຫ້ທຸກຄົນເບິ່ງໃນມື້ນີ້ເນາະ ກະຊິໄດ້ຈົບກັນຢູ່ບ່ອນນີ້ທຸກຄົນ. ຖ້າຜູ້ໃດມັກ ຫຼືຢາກເປັນກຳລັງໃຈໃຫ້ກັນ ກະຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າ ຂອບໃຈ ແລະກະສະບາຍດີ.